ວັນທີ 30 ສິງຫາ 2017 ນີ້ ແຂວງຫຼວງນ້ຳທາຜັນຂະຫຍາຍມະຕິກອງປະຊຸມສະໄໝສາມັນຄົບຄະນະກຳມະການສູນກາງແນວລາວສ້າງຊາດຄັ້ງທີ 2 ສະໄໝທີ 10 ໂດຍການເປັນປະທານຂອງທ່ານນາງ ລັດສະໝີ ມິ່ງບຸບຜາ ກຳມະການພັກແຂວງ, ກຳມະການສູນກາງແນວລາວສ້າງຊາດ, ປະທານແນວລາວສ້າງຊາດແຂວງ. ເຂົ້າຮ່ວມມີບັນດາຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ເມືອງ, ພະນັກງານວິຊາການທີ່ກ່ຽວຂ້ອງ, ພ້ອມດ້ວຍປະຊາຊົນແປດບ້ານອ້ອມຂ້າງເທດສະບານແຂວງເຂົ້າຮ່ວມ. ທ່ານນາງ ລັດສະໝີ ມິ່ງບຸບຜາ ກຳມະການພັກແຂວງ, ກຳມະການສູນກາງແນວລາວສ້າງຊາດ, ປະທານແນວລາວສ້າງຊາດແຂວງ ໄດ້ຜ່ານມະຕິກອງປະຊຸມສະໄໝສາມັນຄົບຄະນະກຳມະການສູນກາງແນວລາວສ້າງຊາດຄັ້ງທີ 2 ສະໄໝທີ 10. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 16 ຫາ 17 ມິຖຸນາ 2017 ທີ່ນະຄອນຫຼວງວຽງຈັນ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 312 ຄົນ, ຍິງ 67 ຄົນ, ພະສົງ 18 ອົງ. ໃນນີ້ຜູ້ແທນສຸມບຸນ 208 ຄົນ, ຍິງ 45 ຄົນ, ພະສົງ 13 ອົງ. ກອງປະຊຸມໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ໄດ້ຮັບຮອງເປັນເອກະສັນຕໍ່ບົດລາຍງານການເຄື່ອນໄຫວວຽກງານຂອງຄະນະກຳມະການສູນກາງແນວລາວສ້າງຊາດ ໃນໜຶ່ງປີຜ່ານມາ 2016 ແລະ ທິດທາງແຜນການຈຸດສຸມໃນປີຕໍ່ໜ້າ 2017 ແລະ ທິດທາງແຜນການຈຸດສຸມໃນປີຕໍ່ໜ້າ 2017 ພ້ອມທັງເຫັນດີຕໍ່ກັບການສະຫຼຸບຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ເປັນຕົ້ນແມ່ນ ກ້ອນກຳລັງສາມັກຄີທົ່ວປວງຊົນ, ບັນດາຜົນງານອັນພົ້ນເດັ່ນທີ່ຍາດມາໄດ້ໃນໄລຍະຜ່ານມາ ແລະ ໄດ້ປະກອບຄຳຄິດຄຳເຫັນຢ່າງເລິກເຊິ່ງຕໍ່ສາເຫດທີ່ພາໃຫ້ມີຂໍ້ຄົງຄ້າງ. ຈາກນັ້ນຄະນະກໍໄດ້ຮັບຮອງເອົາຂໍ້ສະຫຼຸບຈຳນວນໜຶ່ງ ທີ່ເປັນບົດຮຽນທີ່ສຳຄັນສຳລັບການສືບຕໍ່ຈັດຕັ້ງປະຕິບັດວຽກງານແນວໂຮມໃນຕໍ່ໜ້າ, ໂດຍສະເພາະແມ່ນການຫັນເອົາແປດແຜນງານຍຸດທະສາດຂອງແນວລາວສ້າງຊາດແຕ່ປີ 2016 ເຖິງ 2025 ມາເປັນໂຄງການ, ການສ້າງຄອບຄົວ ແລະ ບ້ານສາມັກຄີ, ການປັບປຸງນິຕິກຳ, ວຽກງານກອງທຶນ ແລະ ວຽກງານວິຊາສະເພາະຂອງແນວລາວສ້າງຊາດ ນັບມື້ນັບດີຂຶ້ນເລື້ອຍໆ.